ໝໍເຈົ້າລະເອົາ 50,000 ໄວ້ຊື້ຂະໜົມພຸມພວງເດີເຈົ້າເດີ. ໂດຍ ໂດຍ ໂດຍ. ເວລາຄົນເອົາໃຫ້ຫຼາຍກໍອັນນັ້ນແດ່ ເອົາໄວ້ຊື້ກິນເອງແດ່ ແມ່ນຊິແຈກຜູ້ນັ້ນຜູ້ນີ້ບໍ່ໄດ້ໃດ ເຮົາແຮ່ງບໍ່ມີຫາເງິນຢູ່. ຫຼວງພໍ່ມາເພິ່ນກໍໃຫ້ຢູ່ບໍ່? ໃຫ້. ໂອ້ ດີໆ ເອົານັ້ນບໍ່ ວາງໄວ້ເງິນນະ. ເປັນໃດພີ່ນ້ອງ ດູດີບໍ່? ຮະ ໃກ້ຊິແລ້ວແລ້ວເດ້ ຍັງບໍ່ໄດ້ໂບກທາສີເດ້ນີ້ພີ່ນ້ອງ ຂະໜາດແຄ່ກໍ່ຊື່ເດ້ນີ້ ເນາະທ່ານໝໍ. ທ່ານໝໍລະຢືນຍິ້ມຜູ້ດຽວ ມັນກໍເກີນບໍ່ນີ້? ເຂົາຊິບໍ່ວ່າຜີບ້າຊັ້ນບໍ່ບາດທີນີ້? ຮະ ວະ ຜູ້ຄົນຊິບໍ່ວ່າຜີບ້າຊັ້ນບໍ່ ລຸງໝໍ? ເປັນຫຍັງຄືຍິ້ມ ຄວາມຮູ້ສຶກ? ດີໃຈ. ຮະ? ດີໃຈ ດີໃຈ. ເພິ່ນນີ້ເຈົ້າໄປເຮັດວຽກຫຍັງ ແບບວ່າຍາມໃຫ້ ໄປຮັບຈ້າງດຳນາ ເຂົາຈ້າງດຳນາເດ້. ໄປຮັບຈ້າງ ຍາມກ່ຽວເຂົ້າລະໄປກ່ຽວເຂົ້າ. ກ່ຽວເຂົ້າ. ພໍໄດ້ເຂົ້າມາໄວ້ກິນ. ໂດຍ. ລາງເທື່ອກໍເອົາເງິນເນາະ. ເອົາເງິນແລ້ວໄປຊື້. ໄປສີ່ມື້ຫ້າມື້ໄດ້ 500,000 600,000 ແລ້ວກໍຊື້. ເບິ່ງ ຂ້ອຍຊິຈ່າຍໃຫ້ເພິ່ນກ່ອນ ບັດນີ້ ພໍມີກຳລັງໃຈເພິ່ນມາມື້ໜ້າ ພີ່ນ້ອງເອີຍ. ເຮັດຕຸນໄວ້ ຕຸນໄວ້ ບໍ່ໄດ້ຈ່າຍຈັກເທື່ອນີ້ ມັນກໍບໍ່ມາໄດ້ເພິ່ນໂຕເນາະ. ວ່າເລື່ອງວຽກເລື່ອງງານນີ້ ໄປຕະຫຼອດ ເຫັນນາຍຈ້າງແລ້ວບໍ່ໄດ້ວ່າບໍ່ຖອຍ ຖອຍໄປບໍ່ໄດ້ກິນເຂົ້າບາດນີ້. ຫ້າມື້ ຍັງ ໃຊ່ນີ້ ໃບ 20,000 ບໍ່ເຫັນພີ່ນ້ອງ ໃຫ້ຊ່ຳນີ້ໄປກ່ອນ. ນີ້ພີ່ນ້ອງ ໃຫ້ 1,000 ບາດ ກັບ 105,000 ພີ່ນ້ອງ ໃຫ້ເພິ່ນບາດນີ້ ເພາະເພິ່ນມີກຳລັງໃຈມາມື້ໜ້າ ມື້ໜ້າ ມື້ອື່ນນີ້ຈັ່ງນັບໃໝ່ເນາະ. ໂດຍ. ຈັ່ງນັບມື້ໃໝ່ ເວົ້າງ່າຍໆຊະ ບາດນີ້ນະ ຄົບສີ່ມື້ ເພາະວ່າຄົບສີ່ມື້ ມື້ໃດລະຄ່ອຍໃຫ້ 1,000 ເດ້. ໂດຍ. ເນາະ. ເອົາ ໂດຍ ນີ້ລະພີ່ນ້ອງເອີຍ ຊີວິດຂອງເພິ່ນກໍໄດ້ ເປັນຕາອີ່ຕົນໄດ໋ ເວົ້າແຈ້ງໆກໍໄດ້ ຄົນສູ້ຊີວິດ ເຮົາຕ້ອງສະໜັບສະໜູນພີ່ນ້ອງ ສະໜັບສະໜູນຄົນທີ່ດີ້ນລົນ ຄົນທີ່ ໂດຍ ພີ່ນ້ອງ ຕອນນີ້ກໍຄ່ອຍຄ່ຳລົງແລງແລ້ວບາດນີ້ ຄົນງານກໍຍັງບໍ່ທັນໄດ້ເມືອເທື່ອ ແຕ່ວ່າທາງເຮົາກໍຍັງກຳລັງເລີຍກໍ່ລຽບຮ້ອຍພີ່ນ້ອງເອີຍ ເຫຼືອຫ້ອງໜຶ່ງ ມັນແບບວ່າເຮົາປະກອບຄານບໍ່ແລ້ວ ກໍເລີຍອັນນັ້ນ ໄວ້ໃຫ້ລຸງວຽງແກະຂີ້ຫູຂີ້ຕາມື້ອື່ນກ່ອນໂຕນີ້. ເຈົ້າຂອງເຮືອນກະມາເລາະສຳຫຼວດກວດງານ. ເອົາ ສຳບາຍດີ. ສະບາຍດີ. ໄປຈັ່ງໃດດຽວນີ້ ຄືວ່າບໍ່ຍອມເມືອນີ້? ມາເຮືອນນີ້ແຫຼະ. ຖ້າຂ້ອຍມາສົ່ງບໍ່? ຕອນແລງກ່ອນ ຂ້ອຍເລີກງານກ່ອນ. ເອົາເມືອເນາະ. ຍ່າງສຳຫຼວດເບິ່ງເປັນໃດ ເຫັນແລ້ວຄວາມຮູ້ສຶກ? ຄັກແລ້ວ. ຫື? ຄັກແລ້ວ. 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 ຂະໜາດບໍ່ທັນໄດ້ໂບກ ບໍ່ໄດ້ທາສີເດ້ນີ້ເນາະ. ຂ້ອຍຊິຕີທວານລົງມາພີ້ເອົາບໍ່? ຮະ? ຕີທວານລົງມາກັນຝົນສາດເຂົ້ານີ້ເອົາບໍ່? ເອົາ. ຫຼືວ່າບໍ່ເອົາແບບນັ້ນ? ເອົາ. ບໍ່ເອົາດອກ ເອົາຄືໝູ່ນີ້ລະ ມັນຊິງາມກວ່າໝູ່ໂພດ. ຄັນຂ້ອຍຕີທວານລົງມາຕ່ຳພີ້ ພີ້ ແລ້ວມັນກັນສາດ ເຈົ້າເຂົ້າໃຈບໍ່? ກັນ ແຕ່ວ່າເນາະ ຊິເຮັດຫຼືບໍ່ນັ້ນກໍຕ້ອງເບິ່ງເຮືອນໝູ່ກ່ອນ ເທື່ອໝູ່ບໍ່ເຮັດກໍບໍ່ເຮັດ ຢ້ານມັນງາມເກີນໝູ່ຫັ້ນນະ ເນາະ. ເພາະວ່າຂ້ອຍຊິເອົາໄມ້ໂຕຂ້ອຍສັ່ງມາເຮັດຫ້າງນີ້ລະ ຕີ. ຄັນຕີກໍໄດ້ ຄັນບໍ່ຕີແລ້ວກໍແລ້ວໄປ. ແລ້ວແຕ່ຜູ້ເຮັດນະ. ແລ້ວຫາເງິນຫາຄຳໄດ້ທາສີໄດ້ບາດນີ້ ເນາະ. ຍັງດ້ານນັ້ນກໍຍັງບໍ່ຄຸງສອງກ້ອນ ພີ່ນ້ອງເອີຍ ໃຫ້ຊ່າງປື້ກັບຊ່າງວຽງ. ທາສີມັນແຮງຢູ່ນັ້ນແຫຼະເນາະ. ມືຂວາຫຼວງພໍ່ສີທົນ. ໂອ້ ເພິ່ນເປັນຜູ້ຈຸກ ຊ່າງວຽງເປັນຜູ້ຄົນລຳລຽງເຮົາລະ. ໃກ້ຊິເລີກແລ້ວ ເຮົາລົງມາຖ່າຍຄລິບ ບໍ່ແມ່ນວ່າເຮົາບໍ່ເຮັດດອກພີ່ນ້ອງເອີຍ. ຄຳບໍ່ຖ່າຍຄລິບ ພັດບໍ່ໄດ້ອັບໃຫ້ພີ່ນ້ອງເບິ່ງ. FC ວ່າຕິນ້ອຍໂພດ ບໍ່ໄດ້ນ້ອຍໄດ໋ເນາະທ່ານໝໍ. ຈະວ່າເດ້ ຂ້ອຍເບິ່ງຄືບໍ່ໄດ້ນ້ອຍ ມັນກໍບໍ່ໃຫຍ່ ເຮົາເຮືອນ 12 13 ເສົາແລ້ວເນາະ. ໃຫຍ່ ຂ້ອຍເບິ່ງຄືວ່າອຶ້ງຕຶ້ງຢູ່ນະ. ເຮົາທະ ແບບວ່າບາດເຮົາສາບແລ້ວນີ້ ເຮົາແອວນະ ເຮົາກັ້ນໄວ້ເປັນສີໜຶ່ງ ເທິງລະເປັນສີໜຶ່ງ ລະມັນຊິດູດີບາດນະ. ດຽວນີ້ມັນຍັງເບິ່ງເປັນລ່ວງກັນຢູ່ ລະມັນເປັນບໍ່ທັນງາມປານໃດພີ່ນ້ອງເອີຍ ເນາະ. ແຕ່ວ່າເຈົ້າກໍນີ້ກໍຍັງເຊີເລີຍບໍ່? ເຊີເລີຍແຫຼະ. ເປັນໃດຄືວ່າເຊີເລີຍ? ບໍ່ຈັກແນວເວົ້າແລ້ວ ສ່ຳນີ້ແລ້ວເພິ່ນ. ຮະ? ທຳມະດາ. ເປັນໃດສີມືຊ່າງວຽງ? ຄັກແລ້ວ. ເຈົ້າພໍຢາກເຮັດຫຍັງກໍພໍຢາກຫາເພິ່ນບໍ່? ຮະ? ເຮັດຫຍັງກໍຫາເພິ່ນແຫຼະ ກໍມີຜູ້ຢາກເຮັດເຮືອນເຮັດຊານນີ້ກໍຊິບອກຕໍ່ໄປ. ບອກເພິ່ນເລີຍ. ບອກເພິ່ນເລີຍ. ຄຳເປັນເຮືອນຊົງຍາວກວ່ານີ້ນີ້ ເພິ່ນເຮັດແຮງອອກມາດູດີແຮງ. ອັນນີ້ຂະໜາດເປັນເຮືອນຊົງສັ້ນ ເພິ່ນຍັງເຮັດອອກມາໄດ້ແບບນີ້. ຈະວ່າສ່ຳໃດ? ເນາະ. ບໍ່ມີໃຜໄດ້ເຮັດເປັນນີ້ ເຮັດໄດ້ງາມສ່ຳນີ້ນະ ເຮືອນຫ້ອງດຽວເນາະ. ຫ້ອງດຽວໂມເດີນ ນີ້ຄືຄລີນິກເນາະ. ຈະວ່າບໍ່? ຄືບໍ່? ຄືແຫຼະ. ນີ້ຕິດປ້າຍໂຄສະນານີ້ ຄລີນິກທ່ານໝໍບຸນມີເນາະ. ທ່ານໝໍບຸນມີ. ເອົາ ຫັນໜ້າມາ ຊິຖ່າຍຮູບກັບເພື່ອນນີ້. ຫຍັບມາທາງຕໍ່ພີ້. ເປັນໃດ? ດີໃຈແຮງບໍ່? ດີໃຈແຮງ. ຍິ້ມເປັນຫຍັງກະດັກກະດໍນີ້ ຊິຖ່າຍຮູບຊື່ກໍໄດ້. ຈະຄ່ຳແລ້ວ ເບິ່ງຂ້ອຍກໍບໍ່ທັນຫົນອອກມາເບິ່ງມຸມນີ້ຈັກເທື່ອໄດ໋ນີ້. ມັນປ່າພີ່ນ້ອງເອີຍເດ້. ຫົນອອກເບິ່ງມຸມພຸ້ນກໍແລ້ວ ເບົາລິມາຈຶ່ງມາສາບລາງເທື່ອກໍໄດ້. ຫັ້ນເດ້ ພີ່ນ້ອງມາເບິ່ງມຸມນີ້ ມັນເປັນປ່າເດ້ ກໍເລີຍບໍ່ໄດ້ຄ່ອຍອອກມາຖ່າຍໃຫ້ເບິ່ງ. ອີກບໍ່ຮອດປີດອກ ເຂົາກໍຖາງແຫຼະ. ອັນນີ້ພີ່ນ້ອງ ເຮົາມຸມທາງໜ້າເຮືອນນີ້ນະ ເຮົາກໍບໍ່ໄດ້ເຄີຍອອກມາຖ່າຍໃຫ້ເບິ່ງ ເພາະວ່າມັນຄາປ່າ. ເປັນໃດມຸມໜ້າເຮືອນພີ່ນ້ອງ ດູດີບໍ່? ບັດເຂົ້າທາງປ່າແລ້ວນີ້ ຢ່າງຫຼູຫຼາມຸມໜ້າເຮືອນນີ້ ຫັ້ນເດ້ ເປັນໃດ? ຫັ້ນເດ້. ນີ້ລະມຸມໜ້າພີ່ນ້ອງເອີຍ. ໂອ້ ເຮົາງອຍຕໍ່ຂຶ້ນໄດ໋ນີ້ ເພາະວ່າເຮົາຍ່າງໄປໄກບໍ່ໄດ້ ມັນປ່າ. ເປັນໃດພີ່ນ້ອງ ດູດີບໍ່? ຮະ ໃກ້ຊິແລ້ວແລ້ວນະ ຍັງບໍ່ໄດ້ໂບກທາສີເດ້ນີ້ພີ່ນ້ອງ ຂະໜາດແຄ່ກໍ່ຊື່ເດ້ນີ້ ເນາະທ່ານໝໍ. ທ່ານໝໍລະຢືນຍິ້ມຜູ້ດຽວ ມັນກໍເກີນບໍ່ນີ້ ເຂົາຊິບໍ່ວ່າຜີບ້າຊັ້ນບໍ່ບາດທີນີ້ ຮະ ວະ ຜູ້ຄົນຊິບໍ່ວ່າຜີບ້າຊັ້ນບໍ່ ລຸງໝໍ? ເປັນຫຍັງຄືຍິ້ມ ຄວາມຮູ້ສຶກ? ດີໃຈ. ຮະ? ດີໃຈ ດີໃຈ ດີໃຈໄດ້ບ່ອນຢູ່. ຊິໄຫ້ແລ້ວບໍ່ດຽວນີ້? ດີໃຈໄດ້ບ່ອນຢູ່. ດີໃຈກໍໄຫ້ບໍ່ດຽວນີ້? ດີໃຈໄດ້ບ່ອນຢູ່ບ່ອນນອນ ແລ້ວນີ້ກໍມາແລ້ວນີ້. ຄວາມຝັນນີ້ຄືຄວາມຝັນບໍ່? ຄວາມຝັນ ຄວາມຈິງບາດນີ້. ຄວາມຝັນເປັນຈິງຈົນໄດ້. ຍັງບໍ່ແລ້ວສອງດ້ານພີ່ນ້ອງ ວ່າດ້ານດຽວ ດ້ານໜ້າຫ້ອງດຽວນີ້ ລຽບຮ້ອຍລະ. ເຈົ້າຕົບກົບພາແຫຼະ ຕົບໆໆໆ ໃຫ້ມັນຮ້ອນລົງຫັ້ນນະ. ຫັ້ນເດ້ ຍັງດ້ານນີ້ແຫຼະພີ່ນ້ອງເອີຍ ຍັງກໍ່ບໍ່ແລ້ວນະ. ເຫັນບໍ່ ມັນຢາກມືດ ມັນຍໍຕາເວັນ ມັນຍ້ອນແສງ. ຮະ? ບັດເຈົ້າມາຢູ່ ເຈົ້າຈູດໃສ່ຕໍນີ້ນະ ເປັນຫຍັງ? ຄັນຊ່າງທົ່ວໄປນີ້ ເຂົາຊິເຮັດໃຫ້ເຈົ້າບໍ່ທ່ານໝໍ? ມາຖາງເອງ ແລ້ວກໍປັບເອງທຸກຢ່າງ. ໂອ້ ຍໍແລ້ວກໍປັກຖິ້ມເລີຍ. ຄັນວ່າບໍ່ແມ່ນຂ້ອຍເຮັດໄປດ້ວຍໃຈນະ ເຫັນບໍ່? ປ່າຮົກແບບນີ້ແຫຼະ ທຳອິດນັ້ນດິນນະ ເບິ່ງນີ້ ນີ້. ເຮັດໄດ້ຈັ່ງບາດນີ້ວ່າເຮືອນຕັ້ງຈະໂກ້ຂຶ້ນພາຍໃນບໍ່ກີ່ມື້. ບໍ່ໄດ້ເຫິງເນາະ. ໂອ້ ຢາກຕັດມັນເດ້ ມັນຊິໄມ້ ສີ່ ໄມ້ເຕັງສັງກະສີ ອັນນັ້ນໄດ໋. ບໍ່ໄດ້ໃຫ້ຫຍັງຊູນບໍ່ດຽວນີ້? ບໍ່ໄດ້ ບໍ່ໃຫ້ຫຍັງຊູນ. ໄມ້ໄປຊູນສັງກະສີໜ້ອຍໜຶ່ງ ຮ້າຍໄມ້. ບໍ່ໄດ້ແລ້ວ ບັກບໍ່ຍໍກໍຊິບັກຖິ້ມເບິດບັດນັ້ນ. ມື້ນີ້ຂ້ອຍມຸງນະ ບັກເບິດ. ລຽນໄລ່ຊ້າຍແຂ້ວມັນນະ. ບໍ່ມີແຂ້ວອີກ ພຽງຊ່ຳອັນດີດບັນທັດ. ເປັນໃດ? ເຫັນແລ້ວ. ງາມແລ້ວ ງາມ ໃຜມາເຫັນກໍຊົມວ່າງາມນະ. ໃນບ້ານນີ້ໄດ໋. ມາເຫັນກໍຊົມວ່າງາມ ຜູ້ນີ້ບໍ່ຕ່ຳບໍ່ສູງ. ບໍ່ແມ່ນຜູ້ສາວກໍເວົ້າວ່າງາມບໍ່ເດນີ້. ເຂົາວ່າເຂົາງາມ ຜູ້ນີ້ເຮືອນຜູ້ນີ້ຢູ່ ເຂົາວ່ານີ້ ບໍ່ໃຫຍ່ບໍ່ນ້ອຍ ບໍ່ຕ່ຳບໍ່ສູງ ເຂົາຜູ້ດີ. ອັນນັ້ນ ເຮືອນຄົວໃຫຍ່ກໍນ້ອຍຢູ່ເນາະ. ຄັນຄົວໃຫຍ່ ໂອ້ ມັນກໍນ້ອຍແຫຼະ ຄັນຄົວນ້ອຍນະ ໂອ້ ພໍດີຢູ່. ພໍດີຢູ່ຫຍັງ ຕັດລົງມານີ້ອີກ ໂອ້ ພໍດີຢູ່ແລ້ວ ໂຫມໂລດແຫຼະ. ຮະ ນ້ຳເຈົ້າກໍຫຼາຍ ນ້ຳສ້າງນີ້ນະ. ມື້ໃດວ່າທາງກໍ່ເຮືອນຄົວລົງມານະ ພີ້ແດນນະພີ່ນ້ອງ ໄປພຸ້ນ ຕໍ່ພຸ້ນ ເຫັນບໍ່ ຕໍ່ຈິກໄມ້ຕາຍນະ ພໍດີດາດໄປນີ້ ດາດຂ້າງໄປນີ້ ອອກມາຈາກເຮືອນກໍກວ້າງຢູ່ນີ້. ອັນນີ້ແຖວຕໍ່ນີ້ເພິ່ນຈູດອະນາໄມ ແລ້ວກໍປູກສວນຜັກສວນຫຍ້າໄດ້ ລາວມາຢູ່ອະນາໄມແປນ ແລ້ວເຮົາເຮັດຮົ້ວ ວາງຂ້າງເຮືອນນັ້ນກໍກໍ່ເຮືອນຄົວອອກຫັ້ນ. ກໍ່ເຮືອນຄົວປຶບອອກ ຫ້ອງນ້ຳຕິດເຮືອນຄົວເລີຍ ເຮືອນຄົວນັ້ນ ຫ້ອງນ້ຳຫັ້ນ ລາວຍ່າງຈັດໆໄປລິບເຂົ້ານະ. ວາງນັ້ນແຫຼະເນາະ. ແມ່ນ. ຄັກແລ້ວ ເນາະ. ເຈົ້າກໍຊິເອົາເງິນອັນແຮງງານນຳໝູ່ບໍ່ ບັດນີ້ມາຄຸມງານແລ້ວ ຊິເອົາເງິນແຮງງານຢູ່ບໍ່? ບໍ່ເອົາດອກ. ໂອ້ ເຈົ້າກໍໄດ້ ເປັນໃດຊະ ຂະໜົມພຸ້ມພົວມາຊື້ກິນຢູ່ບໍ່? ບໍ່ໄດ້ຊື້ແລ້ວ. ຄັນເງິນເບິດລະບໍ່ຊື້ ຄັນມີເງິນລະຊື້. ຊື້ ບໍ່ມີກໍຢ່າ. ເອົາ ຂ້ອຍຊິເອົາໃຫ້ຢູ່ດອກຊະມານີ້. ເຂົາກໍໃຫ້ຕິດຢູ່ ຢ່າແລ້ວ ບໍ່ຕິດ ບໍ່ເອົາແລ້ວວ່າ. 2-3 ພັນ. ຊິພໍຢູ່ບໍ່? ພໍ. ມາພີ້ ມາພີ້ ຍ່າງມາ ໄປຈ່າຍເງິນເດືອນຊ່າງເພິ່ນກ່ອນ ໄປສຳພາດເພິ່ນກ່ອນ ຈັກເລັກຈັກນ້ອຍ. ຊີວິດເພິ່ນສູ້ຊົນອີ່ຫຼີພີ່ນ້ອງເອີຍ ຊ່າງປືນີ້ ຖືວ່າເປັນຄົນທີ່ສູ້ຊີວິດຜູ້ໜຶ່ງໄດ໋ ຊ່າງປືນີ້ພີ່ນ້ອງເອີຍ. ຕາເວັນກໍຕົກແລ້ວ ບາດນີ້ເຮົາມາແຕ່ລະມື້ເຮັດຈົນຄ່ຳພີ່ນ້ອງເອີຍ ບໍ່ຄ່ຳບໍ່ເມືອ. ງານອອກມາດີ ຕັ້ງວົງກົບ ແບບວ່າ ໂອ້ ທ່ຽງຂະໜາດພີ່ນ້ອງເອີຍ. ຫັ້ນເດ ອ້າຍປືນີ້ລາວ 80 ແມັດ ຄວາມສູງພີ່ນ້ອງເອີຍ. ໄປເຂົ້າເບິ່ງອ້າຍປື ຢືນຄານນະ. ໂອ້ ພຸ້ນນະ ຂ້ອຍເອົາ 85 ຍັງ 5 ເຊັນບໍ່ຄຸງອີ່ຫຼີເດ້ ແມັດ 80 ອີ່ຫຼີເພິ່ນເດ້ເນາະ. ຂ້ອຍເອົາ 85 ເດ້ປະຕູ ພາສາເຮົາແມັດລະ 40-50 ເນາະ 50-60 ແຕ່ເຮົາໃຜຊິໄລ່ ມັນກໍໄດ້ດຶງແຢ້ໃສ່ພຸ້ນແລ້ວຫັ້ນນະ. ເອົາມານັ່ງກ່ອນ ຊິສຳພາດນີ້. ຈັກມື້ແລ້ວເຮັດງານນີ້? 4-5 ມື້ລະ. ຮະ? 5 ມື້ນີ້ລະ. 5 ມື້ນີ້. ແມ່ນ. ໂອ້ 5 ມື້ນີ້ ທີ່ບໍ່ທັນໄດ້ຮັບເນາະ. ແມ່ນລະ. ໂອ້ ດີໆ. ແລ້ວຄອບຄົວຂອງທາງອັນອ້າຍປືນີ້ ຄູ່ມື້ນີ້ຢູ່ກັນຈັກຄົນນີ້? ຢູ່ສາມຄົນ. ສາມຄົນ. ແລະແຕ່ລະມື້ນະ ໃນຊີວິດນະ ແບບວ່າເຂົ້ານ້ຳຊາມປາໃນເຮືອນໃນຊານໄດ້ຂາດເຂີນບໍ່? ຂາດຫັ້ນແຫຼະ. ອໍ ມີແຕ່ຫາຮັບຈ້າງແບບນີ້ແຫຼະ. ຫາຮັບຈ້າງແບບນີ້. ແມ່ນລະ. ແລະອັນນັ້ນບາດນີ້ ເຈົ້າໄດ້ເງິນລາຍວັນຂ້ອຍຊິໃຫ້ນີ້ ຊິເອົາໄປເຮັດຫຍັງກ່ອນອື່ນ? ໄວ້ຊື້ເຂົ້າກິນ. ໄວ້ຊື້ເຂົ້າກິນ. ແມ່ນ. ອໍ ໂດຍ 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 ກໍຖືວ່າ ຄັນບໍ່ຫາພັດແບບວ່າບໍ່ໄດ້ກິນເນາະ. ບໍ່ໄດ້ກິນ. ໂດຍ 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 ແລະສາມຄົນທີ່ວ່ານີ້ມີໃຜແດ່? ເວົ້າໃຫ້ຟັງແດ່ ວ່າຂ້ອຍກໍບໍ່ຈັກລາຍລະອຽດ. ກັບລູກຊາຍຫັ້ນແຫຼະ. ແມ່ກັບລູກຊາຍ. ແມ່ກັບຂ້ອຍນີ້. ກໍຄືເມຍນີ້ ບໍ່ມີເມຍ. ບໍ່ມີແລ້ວ. ບໍ່ມີ. ເຄີຍມີເນາະ? ເຄີຍມີ. ແຕ່ວ່າຕາຍບໍ່ ຫຼືວ່າອັນນັ້ນ? ຕາຍ. ຕາຍໄປ ໄດ້ 2 ປີແລ້ວຕາຍ. ລູກຊາຍຈັກປີ ລູກຊາຍນະ? ລູກຊາຍ 10 ປີ. 10 ປີ. ແມ່ນລະ. ເຂົ້າໂຮງຮຽນ ປ.1 ປ.2 ນີ້ບໍ່? ປ.2. ອໍ ຍັງນ້ອຍຢູ່ເນາະ. ໂດຍ ໂດຍ ແຕ່ລະມື້ລະເວັນນີ້ ຖ້າບໍ່ມີງານລາຍວັນນີ້ ເຈົ້າໄປຢູ່ໃສຊະ? ຫາແຖວໜອງຫານຫວຽດ. ຫາຢູ່ໄປ. ສ້ອມລົດນຳຫວຽດ. ອໍ ລະ ເທື່ອກໍເພິ່ນໃຫ້ແສນໜຶ່ງມື້ໜຶ່ງ. ລາງເທື່ອກໍ ຂ້ອຍເຄີຍເຫັນເຈົ້າສ່ວນມາກຈະໄປເປັນມືອາລັກຂາຫຼວງພໍ່ສີທົນບໍ? ແມ່ນລະ. ແລ້ວເພິ່ນໃຫ້ຫຍັງຫຼວງພໍ່ສີທົນໄປນຳເພິ່ນ? ເທື່ອກໍເພິ່ນໃຫ້ເຂົ້າ ເທື່ອໃຫ້ເງິນ. ອໍ ແບບວ່າໄປນຳເພິ່ນ ເພິ່ນກໍໃຫ້ອາຫານທີ່ຄົນຕັກບາດເນາະ. ແມ່ນ. ຂຶ້ນມາກິນໃນຄອບຄົວ. ໂດຍ. ອໍ ເປັນແນວໃດຈັ່ງອຶດເຂົ້າອຶດນ້ຳຄູ່ປີບໍ່ແລ້ວກໍໄດ້? ອຶດແລ້ວ ມັນບໍ່ມີນາ. ບໍ່ມີຈັກເມັດເລີຍນີ້? ບໍ່ມີ. ໂອ້ ໂທ້ ທາງພໍ່ກໍ ບໍ່ມີ ບໍ່ຢູ່ນຳແລ້ວ. ພໍ່ກໍບໍ່ຢູ່ລະ. ໂດຍ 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 ກໍຖືວ່າດຽວນີ້ນະ ໃນທາງຄອບຄົວນະ ຖ້າຂາດເຈົ້າໄປແລ້ວແມ່ນບໍ່ໄດ້ກິນເລີຍ. ແລ້ວບໍ່ໄດ້ກິນຫຍັງ. ອໍ ໂດຍ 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 FC ພີ່ນ້ອງເອີຍ ຖ້າທ່ານໃດຢາກເຫັນເຮືອນຊານລານແປ້ນ ຫຼືວ່າຂອງຊ່າງເປີ້ ກໍຄອມເມັນ ຫຼືວ່າທັກຫາບ່າວບອດໄດ້ ບ່າວບອດຊິໄປເບິ່ງ ພາໄປເບິ່ງ ພີ່ນ້ອງເອີຍ. ຄອບຄົວນີ້ກໍເປັນອີກຄອບຄົວໜຶ່ງທີ່ທຸກຍາກພໍສົມຄວນໄດ໋ ພີ່ນ້ອງເອີຍ ສູ້ຊົນຊີວິດ ເພາະວ່າຫຍັງ ລາວກໍມີເມຍ ເມຍກໍຕາຍ ນາກໍບໍ່ມີເຮັດຈັກໄຮ່ ພີ່ນ້ອງ ຢູ່ເຮືອນ ເຮືອນກໍແບບວ່າເອົາຜ້າຢາງອ້ອມຊື່ໆໄດ໋ ພີ່ນ້ອງເອີຍ ຜ້າຢາງດຳນັ້ນລະເນາະ ອ້ອມຕູບ. ເຄີຍຕັ້ງຂຶ້ນແລ້ວເສົາ ແຕ່ຄາວພໍ່ຢູ່ ພໍ່ບໍ່ຢູ່ລະລົ້ມເລີກເລີຍ. ລົ້ມເລີກເລີຍ. ເສົາກໍກົ້ນອອກ. ເສົາກໍກົ້ນອອກ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງອ້າຍເປີ້ ສາເຫດທີ່ເຮົາຮັບເພິ່ນເຂົ້າມາເຮັດເຮືອນນຳຄູ່ມື້ຄູ່ມື້ນີ້ກະ ຍ້ອນເຫັນຄວາມດຸຂອງເພິ່ນ ແລະກະຊີວິດຂອງເພິ່ນທີ່ແບບວ່າດີ້ນລົນແຕ່ລະມື້ລະເວັນ ພີ່ນ້ອງເອີຍ. ເຮົາຊິຈ່າຍຄ່າແຮງງານເພິ່ນມື້ນີ້ນະ ເພາະວ່າເພິ່ນເຮັດ 5 ມື້ແລ້ວເນາະ. ໂດຍ. ເຮົາຊິໃຫ້ເພິ່ນນະ ເຂົ້າໜຶ່ງກະສອບຊະ ເພາະວ່າ 700,000 ປາຍເນາະ. ໂດຍ. ເຮົາຊິໃຫ້ເພິ່ນພໍໄດ້ເຂົ້າ ຊື້ເຂົ້າໄປຈຸນເຈືອຄອບຄົວເພິ່ນ ພີ່ນ້ອງເອີຍ. ລະເຮົາກະຊິໃຫ້ເພິ່ນມາເຮັດຄູ່ມື້ຄູ່ມື້ເລື້ອຍໆໄປຈົນເຮືອນຊິແລ້ວ ພໍໃຫ້ເພິ່ນມີລາຍຮັບ ມີລາຍໃຊ້ຈ່າຍໃນຄອບຄົວ. ແມ່ກະອາຍຸຈັກປີແລ້ວເກາະແມ່? ບໍ່ແມ່ນ 60 ປາຍແລ້ວບໍ່? 60 ກວ່າ. 60 ກວ່າແລ້ວ. ອັນຕະລາຍອີ່ຫຼີເນາະ ບໍ່ມີນາເຮັດ. ແລ້ວຮອດຍາມຝົນນີ້ເຈົ້າໄປເຮັດວຽກຫຍັງ ແບບວ່າຍາມ ໄຮ່ຍາມນາ? ໄປຮັບຈ້າງດຳນາ ເຂົາຈ້າງດຳນາເດ້. ໄປຮັບຈ້າງ ຍາມກ່ຽວເຂົ້າລະໄປກ່ຽວເຂົ້າ. ກ່ຽວເຂົ້າ ພໍໄດ້ເຂົ້າມາໄວ້ກິນ. ໂດຍ. ລາງເທື່ອກໍເອົາເງິນເນາະ. ເອົາເງິນແລ້ວໄປຊື້. ໄປສີ່ມື້ຫ້າມື້ໄດ້ 500,000 600,000 ແລ້ວກໍຊື້. ເບິ່ງ ຂ້ອຍຊິຈ່າຍໃຫ້ເພິ່ນກ່ອນ ບັດນີ້ພໍມີກຳລັງໃຈເພິ່ນມາມື້ໜ້າ ພີ່ນ້ອງເອີຍ. ເຮັດຕຸນໄວ້ ຕຸນໄວ້ ບໍ່ໄດ້ຈ່າຍຈັກເທື່ອນີ້ ມັນກໍບໍ່ມາໄດ້ເພິ່ນໂຕເນາະ. ວ່າເລື່ອງວຽກເລື່ອງງານນີ້ ໄປຕະຫຼອດ ເຫັນນາຍຈ້າງແລ້ວບໍ່ໄດ້ວ່າບໍ່ຖອຍ ຖອຍໄປບໍ່ໄດ້ກິນເຂົ້າບາດນີ້. ຫ້າມື້ ຍັງ ໃຊ່ອັນນີ້ ບັດ 20,000 ບໍ່ເຫັນ ພີ່ນ້ອງ ຫາຊ່ຳນີ້ໄປກ່ອນ. ນີ້ພີ່ນ້ອງ ໃຫ້ 1,000 ບາດ ກັບ 105,000 ພີ່ນ້ອງ ໃຫ້ເພິ່ນບາດນີ້ ເພາະເພິ່ນມີກຳລັງໃຈມາມື້ໜ້າ ມື້ໜ້າ ມື້ອື່ນນີ້ຈັ່ງນັບໃໝ່ເນາະ. ໂດຍ. ຈັ່ງນັບມື້ໃໝ່ ເວົ້າງ່າຍໆຊະ ບາດນີ້ນະ ຄົບສີ່ມື້ ເພາະວ່າຄົບສີ່ມື້ ມື້ໃດລະຄ່ອຍໃຫ້ 1,000 ເດ້. ໂດຍ. ເນາະ ເອົາ ໂດຍ ນີ້ລະພີ່ນ້ອງເອີຍ ຊີວິດຂອງເພິ່ນກໍໄດ້ ເ ປັນຕາອີ່ຕົນໄດ໋ ເວົ້າແຈ້ງໆກໍໄດ້. ຄົນສູ້ຊີວິດ ເຮົາຕ້ອງສະໜັບສະໜູນ ພີ່ນ້ອງ ສະໜັບສະໜູນຄົນທີ່ດີ້ນລົນ ຄົນທີ່ຢາກມີຢາກກິນເນາະ. ໂດຍ. ເຖິງຊິຊີວິດຊິບໍ່ມີຕົ້ນທຶນກໍຢ່າ ພີ່ນ້ອງເອີຍ ນີ້ລະຄົນເຮົາຕົ້ນທຶນຊີວິດນະ ມັນບໍ່ຄືກັນເດີພີ່ນ້ອງເນາະ. ນີ້ລະ ຂໍພຽງແຕ່ຂະຫຍັນດຸໝັ່ນກໍໄດ້ເງິນໄປຊື້ເຂົ້າເນາະ. ໂດຍ. ລູກກໍເຂົ້າໂຮງຮຽນເນາະ. ລູກເຂົ້າໂຮງຮຽນ. ເມຍກໍບໍ່ມີ. ເມຍກໍບໍ່ມີ. ຍັງຈີບສາວຢູ່ບໍ່ຄູ່ມື້ນີ້? ຫາຈີບຢູ່ແລ້ວ. ເອີຍ ບໍ່ມີເມຍມານີ້ຈັກປີແລ້ວ? ໂດ 2 ປີ 3 ປີແລ້ວ 2 ປີ. 2 ປີກວ່າບໍ່? 2 ປີກວ່າແລ້ວ. ປະມານນີ້ແຫຼະເນາະ. ໂດຍ. ຕັ້ງແຕ່ເມຍຈາກໄປກໍໄດ້ ແລ້ວກໍຢູ່ເລີຍ ຢູ່ເລີຍ. ມື້ໃດບໍ່ໄດ້ທຳງານກໍບໍ່ໄດ້ກິນເຂົ້າແລ້ວເນາະ. ບໍ່ໄດ້ກິນ. ຄັນບໍ່ໄດ້ຫາເງິນບໍ່ໄດ້ກໍໄດ້. ຫາເງິນ ດີແລ້ວ ບໍ່ໄດ້ ມີບ່ອນເຮັດແບບນີ້ເນາະ. ໂອ້ຍ ດີແລ້ວ. ເຈົ້າບໍ່ກຽດເນາະ ງານຫຍັງກໍໄປ. ບໍ່ ຂໍພຽງແຕ່ມີຜູ້ຈ້າງ. ມີຜູ້ຈ້າງໄປ. ນີ້ແຫຼະພີ່ນ້ອງເອີຍ ນີ້ລະແຮງງານຂອງເພິ່ນກໍຖືວ່າເໝາະສົມກັບທີ່ເພິ່ນເຮັດງານ ເພາະວ່າເພິ່ນມາແຕ່ເຊົ້າ ແລ້ວກໍຈົນຄ່ຳເຮົາຈຶ່ງເລີກເດ້ພີ່ນ້ອງເນາະ. ງານຕິດບ້ານແບບນີ້ ເພິ່ນກໍແບບວ່າຄັນຊິໄປເຮັດໄກຢູ່ບ່ອນອື່ນກໍໄດ້ຢູ່ດອກ ຢູ່ສີເນາສີໃນ ໃຜຊິເບິ່ງແມ່ເບິ່ງລູກເນາະ. ແບບນີ້ນະ ເພິ່ນກໍເລີຍຢູ່ຫາລ້ຽງລູກລ້ຽງແມ່ຢູ່ແບບນີ້ເນາະ. ຈັ່ງໃດກໍຂອບໃຈອ້າຍປື້ຫຼາຍໆເດີເນາະ. ສະບາຍດີ. ອັນນີ້ກໍເວົ້າແຈ້ງໆ ມືຂວາຫຼວງພໍ່ສີທົນ ພີ່ນ້ອງເອີຍ. ຖ້າບໍ່ມີງານເພິ່ນກໍໄປທາສີວັດ ຫຼືວ່າໄປເຮັດທຸກຢ່າງໃນວັດລະ. ຫຼວງພໍ່ສີທົນມີຫຍັງອາຫານທີ່ຄົນປະຊາຊົນເພິ່ນລົງຕັກບາດ ກໍເອົາຂຶ້ນໄປຈຸນເຈືອ ຂຶ້ນໄປກິນເນາະ. ໂດຍ. ໂດຍ ໄປ ຈັ່ງໃດກໍຢູ່ດີມີແຮງເນາະ. ສະບາຍດີ. ໂດຍ ເລີກງານບາດນີ້ກັບເນາະ. ໂດຍ. ເຮົາກໍໄດ້ຈ່າຍຄ່າແຮງງານເພິ່ນ ພີ່ນ້ອງເອີຍ. ຄ່ຳແລ້ວເດ້ນີ້ພີ່ນ້ອງເອີຍ. ມື້ອື່ນເນາະ ຫຼືວ່າແນວໃດເຮົາກໍຊິໄດ້ອັນນັ້ນພີ່ນ້ອງເອີຍ. ບາງທີພີ່ນ້ອງເອີຍ ມື້ອື່ນນີ້ເຮົາຊິໄດ້ອັນນັ້ນໄດ໋ ຍັງເຫຼືອໜ້ອຍ ບັດນີ້ຊິໄດ້ກະເທີນນະພີ່ນ້ອງເອີຍ. ຊິໃຫ້ລຸງວຽງມາອັນຜູ້ດຽວບໍ່ມື້ອື່ນນີ້ພີ່ນ້ອງ ຫຼືວ່າໃດພີ່ນ້ອງເອີຍ? ໂທຖາມເບົາລິກ່ອນ ເປັນຈັ່ງໃດທາງບ້ານເພິ່ນເນາະ. ເດ້ ທາງໃນກໍເໝາະນະພີ່ນ້ອງເອີຍ. ເດ້ ເປີດໜ້າຕ່າງ FC ວ່າບໍ່ມີຜູ້ຍ້ອງຜູ້ຊົມດອກ ມັນນ້ອຍເກີນ. ໂອ້ ເນາະ ພີ່ນ້ອງ ມັນກໍບໍ່ນ້ອຍແລ້ວ ສຳລັບ ແມ່ນຢູ່ ທຽບໃສ່ຄອບຄົວໃຫຍ່ ມັນກໍນ້ອຍ ແຕ່ວ່າເຮືອນຢູ່ຜູ້ດຽວ ຫຼືວ່າຢູ່ຄອບຄົວຜົວເມຍແບບນີ້ ພໍດີພີ່ນ້ອງເອີຍ. ກໍ່ເຮືອນຄົວໄປອີກຈັກໜ້ອຍ ສົມມຸດວ່າມີເງິນມີຄຳໄປເນາະ. ໂອ້ ຄັກເດີພີ່ນ້ອງ ເຮືອນນ້ອຍຊ່ຳນີ້ກໍໄດ້ ເປີດຄລີນິກ. ອັນນີ້ເວົ້າພື້ນເປີດຄລີນິກ ທາງເຈົ້າຂອງເຮືອນເພິ່ນກໍຍິງແຂ້ວແບບອັນແຂ້ວເບກີຈູພີ່ນ້ອງ ແບບວ່າໂປເກມອນຫັ້ນນະພີ່ນ້ອງ. ເປັນໃດຄືມັກຍິ້ມແຂ້ວແງໃສ່ກັນແທ້? ບໍ່ໄດ້ມີແຂ້ວນະ. ມີແຂ້ວ ແຂ້ວຮ້ອນໄປໂດນ. ເອົາ ເກັບເຄື່ອງແລ້ວແຫຼະ. ແລ້ວເລີຍ. ໂອ້ ໄປ ໄປ ໂດຍ ເອົາ ເລີກງານປະ ເຮົາກໍຊິໄດ້ມື້ສົ່ງທ່ານໝໍເນາະ. ໄປ. ໂດຍ ເອົາ ໂອເຄ ລຸງວຽງເຮັດບໍ່ໃສ່ເສື້ອຊ່ຳທ່ານໝໍບໍ່ໄດ້ນີ້. ໂອ້ຍ ລ້າງກະຕຸນກະຕູນເລີຍ ອັນນັ້ນພີ່ນ້ອງເອີຍ. ໂອເຄພີ່ນ້ອງ ໂອເຄ ຢູ່ດີມີແຮງເດີ FC ເບິດທຸກທ່ານ ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນລະ. ຈັ່ງໃດກໍໄດ້ ຄລິບນີ້ຊິໄດ້ຈົບຄລິບລົງ ມື້ໜ້າພົບພໍ້ກັນໃໝ່ເນາະ. ຄລິບນີ້ ຫຼືວ່າຄລິບໃດໆກໍແລ້ວແຕ່ພີ່ນ້ອງເອີຍ ຖ້າເກີດວ່າບໍ່ຄັກບໍ່ແນ່ ບໍ່ມ່ວນນວນຫູ ກໍຂໍໂທດຂໍອະໄພນຳເດີພີ່ນ້ອງ. ຄອມເມັນຕິຊົມໄດ້ ອັນນີ້ກະເນາະ. ໂດຍພີ່ນ້ອງເອີຍ ເອົາ ໂອເຄພີ່ນ້ອງ ຢູ່ດີມີແຮງເດີ ສະບາຍດີ.